ບາຍດີ ອາຈີດີ. ໂອ້ ສະບາຍດີ ເປັນໃດ? ເປັນຈັ່ງໃດຊ່ວງນີ້ ກະມີກຳໄລຢູ່ບໍ່? ໄດ້ ຊ່ວງນີ້ນີ້ສາມາດເຂົ້າຕະຫຼາດງາມເລີຍແຫຼະ. ແຕ່ຕ້ອງໃຊ້ສູດການລໍໜ້ອຍໜຶ່ງ ລໍຖ້າຕະຫຼາດໜ້ອຍໜຶ່ງ. ຖ້າວ່າເຂົ້າມາປຶບ ເຂົ້າເລີຍນີ້ມັນຢາກສະວິງໜ້ອຍໜຶ່ງ. ຕ້ອງລໍໃຫ້ມັນເຂົ້າເທັກນິກ. ເອົາ ເບິ່ງນີ້ ຄືຕອນນີ້ກໍກຳລັງລໍຕະຫຼາດເຂົ້າເທັກນິກຢູ່ນະ. ຕອນນີ້ກໍຖືວ່າຍັງຢູ່ໃນເທັກນິກຢູ່ໄດ໋ນີ້. ໃຊ້ເທັກນິກໃດ? ໃຊ້ເທັກນິກ MACD ນີ້ນະ ກັບ William Fractal. ໂອ້ ສອງເທັກນິກຄູ່ກັນເນາະ. ແມ່ນໆ ເອົາເຂົ້າເທັກນິກແລ້ວເຮົາກໍສາມາດອອກອໍເດີໄດ້ເດ້ນະ. ແມ່ນບໍ່? ລົງງາມໆເລີຍຕອນນີ້. ໄປຕາມເທັກນິກແລ້ວບໍ່? ງາມນະ ຈັດໄປເລີຍ ຈັກ 65 ຫຼຽນເນາະ 65 ຫຼຽນ. ຖ້າ William Fractal ຊີ້ທາງເທິງ MACD ຂະໜານກັນລົງແບບນີ້ນະ. ຕັ້ງແຕ່ 10 ປາຍວິນີ້ໄດ້ຂາຍລົງຕາມນີ້ກໍໄດ້ ຂາຍລົງຕາມນະ ຂາຍລົງຕາມ. ຕ້ອງລໍໃຫ້ມັນເຂົ້າເທັກນິກກ່ອນເນາະ ລໍໃຫ້ເຂົ້າເທັກນິກກ່ອນ. ເຂົ້າເທັກນິກງາມໆແລ້ວ ໂອກາດສູງ ໂອກາດສູງ. ຕອນນີ້ໂອກາດສູງວ່າຈະເປັນເທຣນຂາລົງພ້ອມເລີຍເນາະ. ແມ່ນໆ ເທຣນຂາລົງພ້ອມນີ້. ເອົາ ຕ້ອງວ່າມັນຊິລົງມາປິດປາຍໄສ້ນີ້ ເຈີດລົງມາແລ້ວກໍປຸບລົງມາ. ໂອ້ ຂຶ້ນໄປ ເວລາຍັງຫຼາຍຢູ່ ເວລາຍັງຫຼາຍຢູ່. ຂຶ້ນໄປ ຂຶ້ນໄປຢອກ ຂຶ້ນໄປຢອກນະ. ລົງມາແລ້ວ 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 ລົງມາ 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 ເຫັນບໍ່? ລົງມາເກັບໄສ້ ເດ້ ໄປຕາມເທັກນິກເລີຍເນາະ. ງາມໆເລີຍນະ. ໂອ້ ຂຶ້ນລົງ ລົງມາປຸບດີດປັບ ແລະ ຖ້າວ່າເຮົາລໍຕະຫຼາດນີ້ ຈັ່ງໃດກໍໂອກາດສູງ ຖ້າວ່າເຂົ້າເທັກນິກໄດ້ເດ້ ຕາມເທັກນິກນະ. ບໍ່ແມ່ນວ່າເຂົ້າມາປຸບອອກປັບນີ້ບໍ່ໄດ້ ບໍ່ໄດ້ ບໍ່ໄດ້. ແມ່ນໆ ຕ້ອງລໍໃຫ້ເຂົ້າເທັກນິກແລ້ວຕາມເທັກນິກໄປ ຫຼຸດຄວາມສ່ຽງໄດ້ນະ. ສຳລັບຜູ້ເທຣດຢູ່ກໍຢາກໃຫ້ໃຈເຢັນໆເນາະ ຢາກໃຫ້ໃຈເຢັນ ບໍ່ຕ້ອງໃຈຮ້ອນ ໃຈຮ້ອນນີ້ອັນຕະລາຍ. ແລ້ວຄ່ອຍໆເທຣດເດີ ແນ່ນອນການເທຣດມີຄວາມສ່ຽງເນາະ ຕ້ອງຄ່ອຍໆເທຣດ.